ອໍ ເພິ່ນວິທີຂອງເພິ່ນເດ້ພີ່ນ້ອງ ປາກມັນເພິ່ນເອົາມາທາງພີ້ໄດ໋ນີ້ ເພິ່ນຕຳອັນນີ້ ກົ້ນປາກນະ ກົ້ນລະ ກົ້ນ ເພິ່ນປິ່ນໄປທາງພຸ້ນ ນີ້ ປາຍາມມັນ ບໍ່ຄືປາຍາມເດ້ ມັນບໍ່ແມ່ນຍາມປາຂຶ້ນປາລ່ອງເນາະ ໃສ່ແນວມັນກໍເຂົ້າໃຫ້ມັນມີ ໂອ້ ຄັກໆ ໄປ ໄມ້ເຈົ້າໄປສຽບ ໄປບາດນີ້ເຈົ້ານະ ໂອເຄ ມື້ອື່ນແຂ່ງກັນ ແຂ່ງກັນ ແຂ່ງກັນ. ໄປພີ່ນ້ອງ ບາດເຮົາກໍຍັງມີໂຕນີ້ເນາະ ໂຕນີ້ອ້າຍເພິ່ນກໍໃສ່ຢູ່ນີ້ແຫຼະ ບາດນີ້ມື້ອື່ນຕອນເຊົ້າເບິ່ງນຳກັນ ບາດຂອງໃຜຈະໝານ ເຮົາກໍຈັບໂຕນີ້ບາດນີ້ນະ ໄປລົງຢູ່ເທິງພີ້ລະ ຊິເຂົ້າຫຼືບໍ່ເຂົ້າ. ທັກທາຍສະບາຍດີຍາມແລງພີ່ນ້ອງເອີຍ ນີ້ໃຫ້ອ້າຍເພິ່ນໃສ່ລອບ ໃສ່ລອບນະປາຫັ້ນແຫຼະ ກໍບໍ່ຮູ້ວ່າເພິ່ນວ່າຢູ່ນີ້ມີປາໂຈແຈກັນຢູ່ ຈະເຂົ້າບໍ່ ກວດໆກ່ອນບໍ່ທາງພື້ນນະ ກວດໃຫ້ມັນປຽງດີໆ ໃຫ້ມັນອັນນັ້ນເຫຼັນໆນະ. ໂອ້ ນີ້ເພິ່ນກຳລັງລົງເດີ້ ເອົາມາສອງອັນເນາະພີ່ນ້ອງ ນີ້ໂຕນີ້ນີ້ ໂຕນີ້ອັນບ່າວຈັນຈະໄປໃສ່ຢູ່ເທິງ ທັງເບິດມີສີ່ອັນ ແຕ່ວ່າສອງອັນນະຫັກໝົດລະ ບໍ່ເປັນຕາໃຊ້ ເອົາດີໆ ເອົາດີໆ ມື້ອື່ນນະພໍໄດ້ກິນໄດ້ຢູ່ ຄັນມັນມີປາລະ ມື້ອັນໃສ່ເທື່ອລະເທື່ອ ເທື່ອລະເທື່ອແຫຼະ ຢາມມື້ຕໍ່ມື້ເອົາແຫຼະ. ນີ້ ຄັກໆໆ ຖືວ່າເສັດ ເອົາຜັກຕົບໜ້ອຍປົກໃສ່ບໍ? ບໍ່ໄດ້ຕາມເຫຍື່ອ ມື້ຄັນເບິ່ງກ່ອນເນາະ ຄັນວ່າເຂົ້າຈັ່ງເອົາເຫຍື່ອມາຕາມເນາະ ຕາມກໍເຂົ້າ ມື້ອື່ນຢູ່ເຂົ້າກໍເດີ ເທື່ອເດີ ເອົາມາຍົກໂລດເຈົ້າ ພໍແລ້ວແຫຼະ ລອງເບິ່ງ ອ້າຍເພິ່ນວ່າມີປາວ່າຊັ້ນ ລອງເບິ່ງ ມື້ນີ້ເຂົ້າພໍໄດ້ກິນເນາະ. ຕ້ອງໄດ້ກູ້ເດ້ ຄັນຄວາຍມັນຢຽບ ໂອ້ ບໍ່ໄດ້ໃດ ຄັນວ່າຕອນສາຍຕ້ອງໄດ້ເອົາອອກແທ້ ຄວາຍຢຽບແທ້ໄດ້ເບິ່ງແໝ. ຕ້ອງ ບໍ່ ທຸກໆມື້ຕ້ອງມາຕອນເຊົ້າເອົາ ມາແຕ່ເຊົ້າແລ້ວກໍເຮົາກໍ ເຮົາ ອັນນ່າ ຍ້າຍອອກ ອັນນ່າ ຕ້ອງໄດ້ຍ້າຍອອກກ່ອນ ຍ້າຍອອກແລ້ວປະ ແລ້ວກໍຕອນແລງແລ້ວມາໃສ່ເອົາ ຄັນບໍ່ແມ່ນແຊ່ໄວ້ກໍໄດ້ ແຕ່ຄວາຍຈະມາຢຽບເນາະ ຄວາຍຢຽບເນາະ ຄວາຍ ໂອ້ ຂອງຂ້ອຍຍັງວ່າສອງອັນ ມີອັນໜຶ່ງນີ້ຂອງເຂົາ ບໍ່ແມ່ນຂອງຂ້ອຍດອກ ຂອງນ້ອງຊາຍເຂົາ ເຂົາເອົາມາແຕ່ໂນນແຕ່ນະ ເຂົາບອກໄປໃສ່ໂລດວ່າຊັ້ນ ໄປໃສ່ແລ້ວ ໂອ້ຍ ມື້ສອງສາມມື້ໄປຢາມເທື່ອໜຶ່ງ ປາຖືກເນົ່າໝົດ ປະໄວ້ອີກສາມມື້ສີ່ມື້ຈັ່ງໄປຢາມເທື່ອໜຶ່ງ ຖືກຢູ່ ເນົ່າໝົດ ໂອ້ ແນ່ ມື້ຕໍ່ໄປນະ ຫຼາຍມື້ນະ ຈະແມ່ນເຂົາໄປດຳຍິງປາບໍ່ຫຍັງບໍ່ ມີຄົນຢຽບແລ້ວກໍຫັກໝົດເດ້ ຫັກແລ້ວກໍທົບໃສ່ກັນກໍໄດ້ນະ ໂອ້ ຂອງຂ້ອຍຈະໄປໃສ່ຢູ່ບ່ອນອັນປ່ານະ ຜັກກະເສດຫັ້ນນະ ຈະໃສ່ຢູ່ຫັ້ນຂ້ອຍນີ້ ໄປໃສ່ຢູ່ຫັ້ນເບິ່ງ ປາກມັນບໍ່ກວາດຫວາ ເຮັດແນວນັ້ນຫວາ ເຮັດແນວນັ້ນຫວາ ນັ້ນແຫຼະ ເອົາ ເພິ່ນວິທີຂອງເພິ່ນເດ້ພີ່ນ້ອງ ປາກມັນເພິ່ນເອົາມາທາງພີ້ໄດ໋ນີ້ ເພິ່ນຕຳອັນນີ້ ກົ້ນປາກນະ ກົ້ນລະ ກົ້ນ ເພິ່ນປິ່ນໄປທາງພຸ້ນ ນີ້ ປາຍາມມັນ ບໍ່ຄືປາຍາມເດ້ ມັນບໍ່ແມ່ນຍາມປາຂຶ້ນປາລ່ອງເນາະ ໃສ່ແນວມັນກໍເຂົ້າໃຫ້ມັນມີ ໂອ້ ຄັກໆ ໄປ ໄມ້ເຈົ້າໄປສຽບ ໄປບາດນີ້ເຈົ້ານະ ໂອເຄ ມື້ອື່ນແຂ່ງກັນ ແຂ່ງກັນ ແຂ່ງກັນ ພີ່ນ້ອງ ບາດເຮົາກໍຍັງມີໂຕນີ້ເນາະ ໂຕນີ້ອ້າຍເພິ່ນກໍໃສ່ຢູ່ນີ້ແຫຼະ ບາດນີ້ມື້ອື່ນຕອນເຊົ້າເບິ່ງນຳກັນ ບາດຂອງໃຜຈະໝານ ເຮົາກໍຈັບໂຕນີ້ບາດນີ້ນະ ໄປລົງຢູ່ເທິງພີ້ລະ ຊິເຂົ້າຫຼືບໍ່ເຂົ້າ ຄ່ອຍເບິ່ງມື້ອື່ນເນາະ ມາ ຕອນແລງຕອນຄ່ຳລະ ດຽວນີ້ກໍໄດ້ ພີ່ນ້ອງເອີຍ ນີ້ ໂອ້ ມື້ນີ້ກໍນີ້ ຄວາຍລົງມາຢຽບອີກແລ້ວພີ່ນ້ອງ ໂອ້ ອັນຕະລາຍໜັກ ນີ້ ຢູ່ແຖວນີ້ຫັ້ນນີ້ ໂອ້ ນີ້ຄວາຍມາພີ່ນ້ອງເອີຍ ຊຸມນີ້ ມືສອຍນະ ຄັນໃສ່ໄວ້ກໍບໍ່ໄດ້ລະ. ນີ້ເບິ່ງແມ່ ຮອຍຄວາຍນະ ໂອ້ຍ ບໍ່ໄດ້ເດ້ແບບນີ້ນີ້. ເຮົາຈະໃສ່ຢູ່ພຸ້ນເຮົານະ ນີ້ ຢູ່ວາງຫັ້ນ ມາ ນີ້ເບິ່ງແມ ມັນເມືອງຈັນນີ້ ຄວາຍມາ ມາຢຽບເບິດ ເຫັນບໍ່ນີ້ ຮອຍຄວາຍເຫັນບໍ່ນີ້ ຄັນບໍ່ກູ້ອອກເລີຍ ລຽບຮ້ອຍໝົດພີ່ນ້ອງ ເຫັນບໍ່ ເຮົາຈະໃສ່ຢູ່ນີ້ ໃສ່ບ່ອນນີ້ແຫຼະພີ່ນ້ອງເອີຍ ເບິ່ງນຳກັນເນາະ. ໂອເຄ ເປັນທີ່ເສັດສິ້ນຮຽບຮ້ອຍລະ. ມື້ອື່ນຈຶ່ງຄ່ອຍມາລຸ້ນນຳກັນພີ່ນ້ອງ. ແລ້ວກໍຄັນໃສ່ຢູ່ນີ້ບໍ່ຖືກລະ ຍ້າຍໄປຢູ່ວັດນີ້ໜ້ອຍໜຶ່ງເນາະ. ພໍ້ກັນ. ເອົາຈານໃສ່ຢູ່ນີ້ເນາະ. ແປງໄປໄວ້. ຄັນວ່າບໍ່ຖືກນີ້ແລ້ວກໍຈັ່ງມື້ອື່ນຫາ ມື້ເຊົ້າ ຍ້າຍຂຶ້ນໄປຢູ່ນີ້ ນີ້ໆ ຢູ່ແຖວນີ້ ຜັກກະເສດນີ້ ລົງມານີ້ເນາະ ແຖວນີ້ເນາະ. ໂອເຄພີ່ນ້ອງ ກໍຊິປະມານນີ້ແຫຼະພີ່ນ້ອງ. ມື້ຕອນເຊົ້າມາລຸ້ນກັບບ່າວຈັນ ຈະໄດ້ຈັກໂຕຈັກໃດ ພໍໄດ້ອອມ ພໍໄດ້ປີ້ງບໍ່. ອ້າຍເພິ່ນຢາມອັນນ່າ ບ່ວງໜູແຕ່ເຊົ້າເພິ່ນພີ່ນ້ອງ ເພິ່ນໄດ້ໜຶ່ງຕົວລະ ຕົວໃຫຍ່ໆນີ້ ປະມານໂລໜຶ່ງ ຫຼືວ່າ 7-8 ຂີດປະມານນີ້ລະ. ຫຼັງຄອກໄກ່ນີ້ ນີ້ ເຫັນບໍ່ພີ່ນ້ອງ? ບ່າວຈັນຈະພາພີ່ນ້ອງໄປຢາມອັນນ່າ ລອບກ່ອນ ມື້ວານອ້າຍເພິ່ນໃສ່ໄວ້ກັບນ່າ ເຮົາໃສ່ ໄປພີ່ນ້ອງເອີຍ. ເບິ່ງດູ ຊິໝານບໍ່? ໄປລຸ້ນເບິ່ງນຳກັນພີ່ນ້ອງ ພໍຈະໄດ້ປີ້ງ ຈະໄດ້ອັນນ່າ ກ້ອຍບໍ່? ຂຶ້ນກຳແພງແລ້ວນະ. ເພິ່ນໃສ່ຢູ່ນີ້ ນີ້ ເພິ່ນໄດ້ຢູ່ແຖວນີ້ໄດ໋ ໂຕໜູຫັ້ນນະ. ໂອ້ ອຸດ ໂອ້ ໂດດລົງ. ຢູ່ນີ້ເຂົາດູດນ້ຳເດ້ ເບິ່ງນີ້ ແຕ່ວ່າຍັງມີປາເດ້ ປາຍັງເອົາບໍ່ໝົດນີ້ ນີ້ ໂຕນີ້ ປາຊິວກໍມີຢູ່ນີ້ ນີ້. ຢາມເບິ່ງອັນນີ້ກ່ອນເນາະ ນີ້ ມາຮອດແລ້ວ. ຢາມເບິ່ງຫຼັງແລກ ຫຼັງແລກແຮ່ງໝານ ເຮົາຈະໝານບໍ່? ອັນນີ້ຂອງອ້າຍເພິ່ນ ອ້າຍເພິ່ນບໍ່ມາເນາະ ເພິ່ນຖອນຂົນໜູຢູ່. ເບິ່ງກ່ອນ ບໍ່ຊັ້ນເຮົາໃສ່ປະໄວ້ຕອນສາຍກໍໄດ້ ອັນຄວາຍມານະພີ່ນ້ອງເອີຍ ຄວາຍມາຢຽບ. ເອົາຫຍ້າອອກກ່ອນ ເອົາໄມ້ອອກ. ລຸ້ນນຳກັນ ລຸ້ນນຳກັນ ໝານບໍ່? ຄືບໍ່ຕຳບໍ່ຕິ່ງຫຍັງນີ້. ໂອ້ ໂອ້ຍ ບໍ່ເຂົ້າຫຍັງພີ່ນ້ອງເອີຍ ມີອີ່ມຊິມ. ບໍ່ເຂົ້າກໍຈະໄດ້ອອກກ່ອນ ບໍ່ເຂົ້າ ບໍ່ເຂົ້າພີ່ນ້ອງເອີຍ. ໂຕໜຶ່ງກໍບໍ່ເຂົ້າ. ແຮວ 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 ແຮວ. ມາ ໄວ້ນີ້ກ່ອນ ໄວ້ໄປເບິ່ງໂຕຢູ່ເທິງກ່ອນພີ່ນ້ອງ. ຄິດວ່າຊິເຂົ້າກໍບໍ່ເຂົ້າຊ້ຳ. ເບິ່ງຢູ່ເທິງກ່ອນ. ວ່າຊັ້ນວ່າໃສ່ໄວ້ກໍກາງຕອນສາຍກໍຖືກຄືກັນ ພີ່ນ້ອງ. ເບິ່ງແມ່ຮອຍຄວາຍນະ ໂອ້ ບໍ່ໄດ້ລະນີ້ນະ ຄວາຍມາລົງໜອງນີ້ນະ ຄວາຍຫັ້ນ. ນີ້ ເຮົາໃສ່ໄວ້ຢູ່ຫັ້ນນີ້ ເບິ່ງເດີ ໄປເບິ່ງຂອງເບົາຈັນໄຊເບິ່ງເດີ ບາດນີ້ນະ. ອຶດຢະ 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 ໂອ້ ໜູນີ້ຢູ່ນີ້ກໍຍັງມີ ທ່ານພີ່ນ້ອງ ໜູນະ ແຕ່ບ່ອນນີ້ນະບໍ່ເຫັນມີນີ້ ເປັນທ້ອງຂາວບໍ່ ຫຍັງບໍ່ ຍັງມີຢູ່ ຫົກໆ ຢູ່ນີ້ ມັນບຸໆ ຢູ່ນີ້ນີ້. ໄປ ລຸ້ນເບິ່ງໂຕນີ້ເບິ່ງ ບາດນີ້ນະ ເຮົາຈະຕັ້ງກ້ອງກ່ອນ. ໂອ້ ບໍ່ເຂົ້າ. ບໍ່ໝານພີ່ນ້ອງເອີຍ. ເປັນຫຍັງ? ບໍ່ໝານ ບໍ່ໝານ ມື້ແລງ ມື້ແລງຈະມາໃສ່ອີກພີ່ນ້ອງ. ເອົາ ສະບາຍດີພີ່ນ້ອງ ບໍ່ໝານອີກແລ້ວພີ່ນ້ອງເອີຍ. ໂອ້ ໃສ່ໄວ້ເບິ່ງ ໜ້າຈະເຂົ້າຢູ່ ໃຫ້ເພິ່ນວ່າເຂົ້າວ່າຊັ້ນລະ. ແຕ່ວ່າບໍ່ຈົນບໍ່ໃສ່ແລ້ວພີ່ນ້ອງ ຈະເອົາອອກເກັບໄປປະເຮືອນ ເພາະວ່ານີ້ເປັນແຕ່ງົວຄວາຍມັນລົງໄດ້ນີ້ ນີ້ ງົວຄວາຍມາຢຽບໝົດພີ່ນ້ອງ ຢຽບລອບຫັກລະ ຕອນແລງຈຶ່ງຈະມາລົງອີກພີ່ນ້ອງ ບໍ່ເປັນຫຍັງ. ລົງປະໄວ້ເລີຍເນາະ ເຮົາຕ້ອງມາໃສ່ແບບຄູ່ມື້ຄູ່ມື້ຫັ້ນນະ ຊິປະມານນີ້ຫັ້ນລະ ກໍບໍ່ເປັນຫຍັງດອກພີ່ນ້ອງ. ເອົ້າ ພໍ້ກັນໃນຄລິບຕໍ່ໄປ ບໍ່ໝານຈັກໂຕເລີຍ ມີແຕ່ບັກຫອຍ ໂຕລຸ່ມກໍບໍ່ເຂົ້າ ໂຕເທິງກໍບໍ່ເຂົ້າ ຄືດຽວເນາະ. ພໍ້ກັນຄລິບຕໍ່ໄປ ບາຍບາຍພີ່ນ້ອງ.